ມີຢູ່ຫ້າຂໍ້ທີ່ຈະເຮັດໃຫ້ໂຕປະຕິບັດຫັ້ນໄປໄດ້ໄວ. ຂໍ້ທີໜຶ່ງ ເພິ່ນເອີ້ນວ່າສັດທາ. ຄັນຜູ້ໃດມີສັດທາແລ້ວກໍຈະໄດ້ມາປະຕິບັດ. ສັດທາຄືຄວາມເຊື່ອ, ເຊື່ອການປະຕິບັດ, ເຊື່ອວ່າເຮົາກາບກຳມະຖານ, ເຊື່ອວ່າເຮົາເກັບສະຕິ, ເຊື່ອວ່າເຮົາຍ່າງຈົງກົມ, ເກັບມືເຂົ້າມືອອກ, ຄັນເຮັດຖືກຕ້ອງຕາມວິທີການ, ສະຕິເຮົາກໍແກ່ກ້າໄດ້ໄວນະ. ເອີ້ນວ່າສັດທາຄືຄວາມເຊື່ອ, ເຊື່ອຜົນຂອງກຳ, ເຊື່ອຜົນຂອງການປະຕິບັດ, ແລ້ວກໍເຊື່ອກຳ. ກຳຄືການກະທຳ, ການກະທຳຂອງເຮົານີ້ ຜູ້ປະຕິບັດທຳໃນປັດຈຸບັນກໍຄືມີຫຍັງແດ່? ກຳຂອງເຮົານີ້ ຢືນເນາະ, ຢືນສະມາທິ, ຍ່າງຈົງກົມ, ກຳຂອງເຮົາ ກາບກຳມະຖານ, ເກັບມືເຂົ້າເກັບມືອອກ, ນັ່ງສະມາທິ ແລ້ວກໍກຳນົດອາລົມເດ້. ອັນນີ້ເອີ້ນວ່າກຳຂອງເຮົາ ຄືການປະຕິບັດແຕ່ລະມື້ ແຕ່ລະມື້. ແມ່ນວ່າໃຫ້ເຊື່ອກຳ, ເຊື່ອຜົນຂອງກຳ ກໍຄືວ່າຄັນເຮັດຕາມເພິ່ນແນະນຳຫັ້ນ, ຄ່ອຍໆເກັບສະຕິເປັນຈັງຫວະເນາະ, ຍ່າງເປັນຈັງຫວະ, ກາບເປັນຈັງຫວະ, ເຮັດສະຕິມັນກໍແກ່ກ້າໄດ້ໄວ, ມັນກໍດີ, ຈິດກໍສະຫງົບ, ມັນກໍນິ່ງໄດ້. ນີ້ຜົນຂອງກຳ. ແລະ ສາມ ເຊື່ອວ່າທຸກຄົນມີກຳ, ກຳເປັນຂອງທຸກຄົນ, ກໍຄືວ່າທຸກຄົນມານີ້ກໍໄດ້ປະຕິບັດຄືກັນ. ບໍ່ໄດ້ຄິດວ່າ ໂອ້ ຜູ້ນັ້ນປະຕິບັດຈັ່ງໃດ, ຜູ້ນີ້ປະຕິບັດຈັ່ງໃດ. ຮັບຮູ້ວ່າມານີ້ກໍປະຕິບັດເໝືອນກັນໝົດ, ໄດ້ຍ່າງກຳມະຖານ, ຍ່າງຈົງກົມ, ກາບກຳມະຖານ, ເກັບສະຕິຄືກັນ. ນີ້ເຮົາກໍບໍ່ຕ້ອງສົງໄສວ່າຜູ້ໃດປະຕິບັດຈັ່ງໃດ. ທີສີ່ ແມ່ນເຊື່ອການຕັດສະຮູ້ຂອງພຸດທະເຈົ້າ. ພະພຸດທະເຈົ້າມີຈິງ, ຕັດສະຮູ້ໄດ້ແທ້. ນີ້ເຮົາຈຶ່ງຄ່ອຍປະຕິບັດຕາມແນວທາງ. ອັນນີ້ເອີ້ນວ່າສັດທາ. ຄັນມີສັດທາແລ້ວ ຕໍ່ມາແລ້ວຂໍ້ທີສອງ ຈັ່ງດຸໝັ່ນປະຕິບັດນະ, ຈັ່ງດຸ ຈັ່ງບໍ່ຂີ້ຄ້ານ. ນີ້ເອີ້ນວ່າວິລິຍະ ຄືຄວາມພຽນ. ດຸຍ່າງ ໄດ້ຄຸນແມ່, ດຸເກັບສະຕິ, ດຸກາບກຳມະຖານ, ດຸນັ່ງສະມາທິ, ດຸກຳນົດອາລົມ. ອັນນີ້ວ່າໃຫ້ດຸ ບໍ່ໃຫ້ຂີ້ຄ້ານເນາະ, ໃຫ້ໝັ່ນຍ່າງແດ່, ຢ່ານັ່ງດົນຫຼາຍເນາະ, ຍ່າງໄລຍະໜຶ່ງແລ້ວກໍມານັ່ງເບິ່ງລົມຫາຍໃຈເຂົ້າອອກ, ນັ່ງເບິ່ງລົມຫາຍໃຈເຂົ້າອອກ ແລ້ວກໍກາບກຳມະຖານ, ກາບຂຶ້ນກາບລົງ. ເມື່ອຍກາບກຳມະຖານແລ້ວກໍມາເກັບສະຕິ, ເກັບມືເຂົ້າເກັບມືອອກ, ເກັບສະຕິເມື່ອຍແລ້ວກໍລຸກຍ່າງ ຈົນກວ່າຈະໝົດເວລາ. ໝູນຈັ່ງຊັ້ນເດ້ຄຸນແມ່, ໝູນໄປໝູນມາ, ຢືນ, ຍ່າງ, ນັ່ງ, ກາບກຳມະຖານ, ເກັບສະຕິ, ແລ້ວກໍນັ່ງນິ່ງ, ແລ້ວກໍລຸກ, ຢືນ, ຍ່າງ, ນັ່ງ, ກາບກຳມະຖານ, ເກັບສະຕິ. ເຮັດຈັ່ງຊັ້ນເດ້ ແຕ່ລະມື້ ແຕ່ລະມື້. ຈຶ່ງວ່າຄັນບໍ່ດຸແລ້ວເຮັດບໍ່ໄດ້. ບາງອົງບາງຄົນກະເຮັດເທື່ອດຽວແລ້ວເຊົາ, ຕໍ່ໄປແລ້ວກະຂີ້ຄ້ານ. ຫຼືບາງອົງຄິດວ່າ ເອີ ຄືເຮັດແຕ່ແນວເກົ່າ ບໍ່ຢາກເຮັດ. ແນວເກົ່າກໍຢ່າ, ແຕ່ຕາບໃດຍັງບໍ່ບັນລຸເປັນອະລະຫັນນະ ຍັງປະຕິບັດເໝືອນເດີມ. ອັນນີ້ຄືຫຼັກການຂອງການປະຕິບັດນີ້, ເຮັດຊ້ຳໆ, ເຮັດແຕ່ລະມື້ກໍເຮັດອັນເກົ່າຫັ້ນແຫຼະ, ແຕ່ວ່າໃຫ້ມັນຮູ້ໄວຂຶ້ນ ໄວຂຶ້ນ ໄວຂຶ້ນ. ເຮົາເຮັດແຕ່ລະມື້ນະ ອັນເກົ່າ, ແຕ່ວ່າສະຕິນະ ມັນ ໂຕວັດແທກນະ ສະຕິນະຮູ້ຕະຫຼອດບໍ່? ເຮົາຍົກມືກໍສະຕິຮູ້ທັນບໍ່? ເຮົາກາບກຳມະຖານສະຕິຮູ້ທັນບໍ່? ເຮົາຍ່າງເດ ສະຕິຮູ້ທັນບໍ່? ເດ ເຮົາຄູ່ຢຽດເຄື່ອນໄຫວສະຕິຮູ້ທັນບໍ່? ໂຕນີ້ໂຕວັດແທກວ່າເປັນຫຍັງຈຶ່ງເຮັດຄືເກົ່ານະ ເພື່ອໃຫ້ສະຕິແກ່ກ້າ. ສະຕິແກ່ກ້າແລ້ວມັນຈັ່ງຄ່ອຍຮູ້ ຮູ້ໄວຂຶ້ນ ຮູ້ໄວຂຶ້ນ ແລ້ວກໍຮູ້ຖີ່ຂຶ້ນ ຮູ້ຖີ່ຂຶ້ນ. ນີ້ເອີ້ນວ່າຈຶ່ງອາໄສດຸໝັ່ນປະຕິບັດ ດຸ ບໍ່ໃຫ້ຂີ້ຄ້ານ ໃຫ້ຄ່ອຍໆກາບ ຄ່ອຍໆຍົກ ຄ່ອຍໆເຄື່ອນໄຫວ. ສະຕິມັນຈັ່ງຮູ້ທັນ. ຍົກກໍຍົກທີລະຢ່າງ ຍົກທີລະອັນ ມືກໍ ສະຕິນີ້ມັນຈະໄປຮັບຮູ້ໄດ້ທີລະຢ່າງ ມັນຈະບໍ່ຮັບຮູ້ໄດ້ພ້ອມກັນສອງອັນ. ສະນັ້ນເພິ່ນຈຶ່ງພາຍົກຊ້າໆ ຕີງທີລະເບື້ອງ ຕີງທີລະຢ່າງກາຍເຮົາ ເພື່ອໃຫ້ສະຕິໄປກຳນົດຮູ້ໄດ້ທັນ. ຄັນເຮົາເຮັດພ້ອມກັນຫຼາຍອັນ ສະຕິຈັກຊິໄປກຳນົດຮູ້ຕົວໃດ ມັນໄປບໍ່ທັນ. ສະນັ້ນຈຶ່ງໃຫ້ຄ່ອຍ ແລະກໍໃຫ້ຊ້າໆ ໃນການກາບກຳມະຖານ, ຊ້າໆໃນການເກັບສະຕິ, ຊ້າໆໃນການຍ່າງ, ຊ້າໆໃນການກຳນົດອາລົມ. ອັນນີ້ເອີ້ນວ່າວິລິຍະຂໍ້ທີສອງນັ້ນ ເອີ້ນວ່າໃຫ້ມີຄວາມພຽນ, ຄວາມດຸໝັ່ນ, ຂະຫຍັນພຽນ. ແຕ່ວ່າຄວາມພຽນຕົວນີ້ແຫຼະ ໃຫ້ມັນຕໍ່ເນື່ອງ, ຕົວສຳຄັນສຸດເລີຍແມ່ນໃຫ້ຕໍ່ເນື່ອງ, ຕໍ່ເນື່ອງ. ເຊັ່ນວ່າ ຄືເວົ້າໃຫ້ຟັງແຫຼະ ເວລາເຮົານັ່ງສະມາທິແລ້ວ, ນັ່ງເມື່ອຍແລ້ວກະເກັບສະຕິ, ເກັບສະຕິເມື່ອຍແລ້ວກໍກາບກຳມະຖານ, ກາບກຳມະຖານເມື່ອຍແລ້ວກໍລຸກຢືນ, ລຸກຢືນເມື່ອຍແລ້ວກໍຍ່າງ, ຍ່າງເມື່ອຍແລ້ວກໍມາຢືນ, ແລ້ວກໍມານັ່ງ, ມາເກັບສະຕິ, ມານັ່ງສະມາທິ, ກາບກຳມະຖານ, ໝູນຢູ່ຈັ່ງຊັ້ນເດີ້ຄຸນແມ່, ບໍ່ໃຫ້ມັນຂາດສາຍ. ອັນນີ້ເອີ້ນວ່າຕໍ່ເນື່ອງ, ປະຕິບັດຕໍ່ເນື່ອງ. ບໍ່ແມ່ນວ່າມານັ່ງແລ້ວກໍເມື່ອຍແລ້ວກໍຢູ່ຊື່ໆ, ຈັກໜ້ອຍແລ້ວກໍໄປຍ່າງ, ຍ່າງເມື່ອຍແລ້ວກໍມາພັກຢູ່ຊື່ໆ ຊັ້ນ ນັ້ນບໍ່ຕໍ່ເນື່ອງ. ສະນັ້ນ ຄຳວ່າຕໍ່ເນື່ອງນີ້ ຊຸມແມ່ປະຕິບັດນີ້ ຫຼັງຈາກສັນເຊົ້າແລ້ວກໍປະຕິບັດ ຍ່າງໝູນໄປໝູນມາ ຈົນອາຈານບຸນທະວີບອກວ່າໃຫ້ພັກ ຈັ່ງພັກ. ຄຳວ່າຕໍ່ເນື່ອງ ຊຸມເຮົານີ້ມານັ່ງສະມາທິເມື່ອຍ ໄປພັກ, ພັກແລ້ວກໍເອົາໂທລະສັບມາເບິ່ງ, ສະຕິກໍຈັກໄປໃສບັດນີ້ ເຫັນບໍ່? ເບິ່ງໂທລະສັບແລ້ວກໍຈິດມັນກໍຟຸ້ງໄປຕາມໂທລະສັບ, ບັດແລ້ວກໍມານັ່ງໃໝ່ອີກ, ນັ່ງໃໝ່ເມື່ອຍແລ້ວກໍເຊົາ, ເຊົາແລ້ວກໍນອນບັດນີ້. ອັນນີ້ເອີ້ນວ່າບໍ່ຕໍ່ເນື່ອງປະຕິບັດ. ສະນັ້ນ ຄຳວ່າຕໍ່ເນື່ອງນີ້ ອິລິຍາບົດໃຫ້ຕໍ່ເນື່ອງກັນ, ບໍ່ໃຫ້ມັນຂາດ, ບໍ່ໃຫ້ມັນຂາດສາຍ, ໃຫ້ໝູນໄປ. ບໍ່ຍ່າງດົນກໍໄດ້, ຍ່າງກໍຮູ້ສຶກເມື່ອຍແລ້ວກະຢືນໜ້ອຍໜຶ່ງ, ຢືນຮູ້ສຶກພໍດີແລ້ວກະນັ່ງ, ນັ່ງໜ້ອຍໜຶ່ງແລ້ວກະກາບກຳມະຖານ, ກາບກຳມະຖານໄລຍະໜຶ່ງແລ້ວກະເກັບສະຕິ, ເກັບສະຕິໄດ້ແລ້ວກໍມານັ່ງຫຼັບຕາເບິ່ງລົມຫາຍໃຈ. ທີ່ຈິງຕົວເຮົານັ່ງສະມາທິນີ້ເປັນການພັກຜ່ອນອິລິຍາບົດໃດ໋ ໃຫ້ຄູບາອາຈານເພິ່ນແນະນຳ. ພັກຜ່ອນອິລິຍາບົດຫຍັງ? ເພາະວ່າເຮົາເມື່ອຍແລ້ວກໍມານັ່ງເບິ່ງລົມຫາຍໃຈ ເປັນການພັກຜ່ອນການເຄື່ອນໄຫວ ມານິ່ງ ແຕ່ວ່າເບິ່ງລົມຫາຍໃຈ ຄືບໍ່ໃຫ້ອາລົມມັນຂາດ. ໂຕມານັ່ງສະມາທິ ມາເຮັດໃຫ້ອາລົມຢູ່ບ່ອນເກົ່າໄດ້ ບໍ່ໃຫ້ມັນຂາດ. ນັ່ງສະມາທິຮູ້ສຶກມີແຮງແລ້ວກໍຈັ່ງເຄື່ອນໄຫວຕໍ່, ກາບກຳມະຖານຕໍ່, ເກັບສະຕິຕໍ່, ຍ່າງຕໍ່. ອັນນີ້ເອີ້ນວ່າວິທີປະຕິບັດ. ສະນັ້ນບໍ່ມີຄຳວ່າພັກຜ່ອນ, ພັກຜ່ອນຄືນັ່ງສະມາທິ. ອາລົມມັນຈະຢູ່ບ່ອນເກົ່າໄດ້, ມັນຈະບໍ່ຂາດ. ຄັນເຮົາພັກແລ້ວບໍ່ເຮັດ, ບໍ່ຫຼັບຕາເບິ່ງລົມຫາຍໃຈ, ອາລົມມັນຂາດ. ເຮັດມາໝົດມື້ແລ້ວ ມາຂາດປຸດບາດດຽວ, ມື້ອື່ນມາຕັ້ງໃໝ່, ເຫັນບໍ່? ອາລົມມາຕັ້ງໃໝ່ຕະຫຼອດ. ຊຸມເຮົານີ້ຂາດຕົວດຽວ, ບໍ່ເຂົ້າໃຈຫຼັກການປະຕິບັດ, ຈຶ່ງວ່າຂາດຄວາມຕໍ່ເນື່ອງນະ. ຊຸມຄຸນແມ່ນະຂາດຄວາມຕໍ່ເນື່ອງ. ສະ ະນັ້ນເຮັດໃຫ້ມັນຕໍ່ເນື່ອງເດີ. ສ່ຳຊຸມເຮົານີ້ເຖົ້າແລ້ວນີ້ ບໍ່ເອົາຫຍັງແລ້ວ ເຮັດໂລດ ຕາຍຄາປະຕິບັດນະ ໃຫ້ມັນຕໍ່ເນື່ອງ ຕໍ່ເນື່ອງ ລອງເບິ່ງ 7 ມື້ 3 ມື້ຫາ 7 ມື້ກໍເຫັນຜົນ. ກໍເຮັດຄືເວົ້າໃຫ້ຟັງ ໃຫ້ຕໍ່ເນື່ອງ ຕໍ່ເນື່ອງ ຍົກເວັ້ນແຕ່ຕອນນອນຫຼັບ. ຄຳວ່າຕໍ່ເນື່ອງນີ້ ອອກຈາກນີ້ໄປ ໄປສົງນ້ຳກໍຍ່າງຈົງກົມໄປ ໄປສົງນ້ຳ. ເວລາສົງນ້ຳກໍກຳນົດເຢັນ ກໍກຳນົດເຢັນ ນີ້ ກຳນົດເຢັນ. ນຸ່ງເຄື່ອງກໍກຳນົດໃນການນຸ່ງເຄື່ອງ. ໄປນັ່ງກໍ ສົງນ້ຳແລ້ວໄປນັ່ງກໍເບິ່ງລົມຫາຍໃຈ ເບິ່ງລົມຫາຍໃຈແລ້ວມາສວດມົນກໍ ສະຕິກໍຕາມກັບບົດສວດມົນ. ເຫັນບໍ່? ມັນຈະຕໍ່ເນື່ອງ ຕໍ່ເນື່ອງ ມັນກໍຈະນິ່ງໄດ້ໄວເດ້. ອັນນີ້ຄືເຄັດລັບຂອງການປະຕິບັດເນາະ ຂໍ້ດຽວຄືວິລິຍະ ຄວາມພຽນ. ບາງຄົນນີ້ເຂົ້າໃຈຄຳວ່າວິລິຍະຄືຄວາມພຽນ ຄືຄວາມດຸໝັ່ນ ດຸ ແຕ່ວ່າດຸບໍ່ຖືກວິທີ ເຊັ່ນວ່າ ໂອ້ ມື້ນີ້ຊິຍ່າງໝົດມື້ ກໍຍ່າງເບິດມື້ເບິດເວັນບໍ່ພັກ ເອົາແຕ່ຍ່າງ ເກັບສະຕິຊົ່ວໂມງໜຶ່ງ ກາບກຳມະຖານຊົ່ວໂມງໜຶ່ງ ເບິ່ງລົມຫາຍໃຈຊົ່ວໂມງໜຶ່ງ ເດ ມັນຈະດຸ່ນດ່ຽງກັນ ແລ້ວກໍຄົບຮອບ ແລ້ວກໍສືບຕໍ່ປະຕິບັດ. ອັນນີ້ຍ່າງເບິດມື້ ແລ້ວກໍເມື່ອຍ ເມື່ອຍແລ້ວກໍມານອນເດ ບັດນີ້ມື້ຕໍ່ມາກໍເມື່ອຍເນາະ ເມື່ອຍແລ້ວ ມັນກໍບໍ່ຕໍ່ເນື່ອງ ອາລົມມັນກໍຂາດ. ສະນັ້ນຈຶ່ງວ່າ ການປະຕິບັດນີ້ບໍ່ຈຳເປັນຍ່າງດົນ ບໍ່ຈຳເປັນນັ້ນ ແຕ່ວ່າເຮັດໃຫ້ມັນຕໍ່ເນື່ອງກັນ 5 ນາທີກໍຢ່າ ນັ່ງ 5 ນາທີ ຍ່າງ 5 ນາທີ ຢືນ 5 ນາທີ ກາບກຳມະຖານ 5 ນາທີ ເກັບສະຕິ 5 ນາທີ ຮອດແລ້ວກໍໝູນອີກຢ່າງລະ 5 ນາທີ 5 ນາທີ ແຕ່ວ່າປ່ຽນໄປປ່ຽນມາຢູ່ຕະຫຼອດແຕ່ລະມື້ ມັນຈະຈຶ່ງຊ້ຳໆກັນ ແຕ່ວ່າມັນໝູນວຽນກັນ ສະຕິກໍຈະຕາມໄດ້ໄວ ສະຕິກໍຈະແກ່ກ້າໄດ້ໄວ. ອັນນີ້ວ່າຂໍ້ວິລິຍະ. ຄັນເຮົາເຮັດໃຫ້ມັນຕໍ່ເນື່ອງ ຕໍ່ເນື່ອງແລ້ວ ຂໍ້ທີສາມຈຶ່ງມີສະຕິ ຄວາມຮູ້ສຶກໂຕຈຶ່ງຮູ້ສຶກໄດ້ໄວ ສະຕິຈຶ່ງຮູ້ໄດ້ທັນ ແລ້ວກໍຮູ້ໄດ້ໄວ. ຄັນສະຕິຮູ້ໄດ້ໄວແລ້ວ ຮູ້ຂະນະໃດລະໃຈມັນກໍຈະນິ່ງ ຮູ້ຂະນະໃດໃຈກໍຈະນິ່ງ ຮູ້ຫຼາຍນິ່ງໄດ້ຫຼາຍ ຮູ້ໄວນິ່ງໄດ້ໄວ. ຕົວນິ່ງນີ້ເອີ້ນວ່າສະມາທິ. ຄັນນິ່ງໄດ້ແລ້ວ ເຮົາຈຶ່ງສາມາດ ເອີ້ນວ່າພິຈາລະນາເບິ່ງຮ່າງກາຍເຮົາ ເປັນຫຍັງກາຍມັນຈຶ່ງເຖົ້າ ເປັນຫຍັງກາຍມັນຈຶ່ງເຈັບ ເປັນຫຍັງກາຍມັນຈຶ່ງປວດ ເປັນຫຍັງກາຍມັນຈຶ່ງບັງຄັບບໍ່ໄດ້ໃຫ້ເປັນຕາມເຮົາຄິດໄດ້ນະ. ເບິ່ງຄວາມບໍ່ທ່ຽງຂອງກາຍ ເບິ່ງວ່າກາຍມັນເປັນທຸກຈັ່ງໃດ ເບິ່ງກາຍມັນເປັນອະນັດຕາ ຄືບັງຄັບບັນຊາບໍ່ໄດ້ຈັ່ງໃດ. ສຸດທ້າຍມັນກໍຈະເປັນປັນຍາສະຫຼຸບໃຫ້ວ່າ ໂອ້ ນີ້ເນາະ ຄືສັງຂານ ນີ້ຄືສັງຂານ ບໍ່ແມ່ນຕົວຕົນຂອງເຮົາ. ຄັນບໍ່ແມ່ນຂອງເຮົາແລ້ວ ມັນແມ່ນຫຍັງບັດນີ້? ມັນຈະບອກ ໂອ້ ອັນນີ້ຄືຂັນຫ້າ ຮູບນາມ ນີ້ ຈຶ່ງມາກຳນົດຮູບນາມ ບັດນີ້ນັ່ງຢູ່ນີ້ເປັນຮູບ ຮູ້ວ່ານັ່ງເປັນນາມເດ້ ບັດນີ້ສຽງນີ້ເປັນນາມ ນັ່ງຢູ່ນີ້ເປັນຮູບ ມັນຈຶ່ງກຳນົດຮູ້ແລ້ວ. ຫຼັງຈາກມັນຮູ້ວ່າຕົວນີ້ເປັນຮູບເປັນນາມ ເປັນຂັນຫ້າ ຈຶ່ງມາກຳນົດໄດ້ ອັນນີ້ຮູບ ອັນນີ້ນາມ ສຽງເປັນນາມ ນັ່ງເປັນຮູບ. ຮູ້ຈັ່ງຊີ້ມັນກະດັບ ດັບມັນກະນິ່ງ ນີ້ສະຕິມັນມາໄວເນາະ. ໄດ້ກິ່ນເປັນນາມ ນັ່ງຢູ່ນີ້ເປັນຮູບ ເຈັບກໍເປັນນາມ ນັ່ງຢູ່ນີ້ເປັນຮູບ ສຳຜັດເຢັນຮ້ອນອ່ອນແຂງເປັນນາມ ນັ່ງຢູ່ນີ້ເປັນຮູບ. ບັດນີ້ຄວາມຄິດກໍເປັນນາມ ນັ່ງຢູ່ນີ້ເປັນຮູບ ຢືນຢູ່ນີ້ເປັນຮູບ ນອນຢູ່ນີ້ເປັນຮູບເດ້. ອັນນີ້ວ່າມັນຈະມາຕາມລະບົບຂອງມັນ ຖ້າເຮົາເຮັດຖືກຕ້ອງຕາມລະບົບຂອງມັນນະ ເອີ້ນວ່າຕົວສະຕິ ສະມາທິ ປັນຍານີ້ເປັນຜົນຂອງວິລິຍະ ຄວາມພຽນຕໍ່ເນື່ອງ. ຕົວປະຕິບັດແທ້ໆເລີຍແມ່ນຕົວວິລິຍະ ຢູ່ບ່ອນຢືນ ຍ່າງ ນັ່ງ ນອນ ຄູ່ ຢຽດ ເຄື່ອນໄຫວ ບ່ອນວິລິຍະໃຫ້ຕໍ່ເນື່ອງ ຕົວນີ້. ຄັນພຽນບໍ່ຕໍ່ເນື່ອງກະນານໄດ້ ກະເມື່ອຍ ເມື່ອຍລ້າໆ ເນາະ. ຄັນເຮົາເຂົ້າໃຈຫຼັກການ ພຽນຕໍ່ເນື່ອງ ແຕ່ວ່າເຮັດຢ່າງລະໜ້ອຍ ຢ່າງລະ ກໍນານເມື່ອຍ ກໍຄັນເຮົານານເມື່ອຍ ມັນກໍມີພະລັງເຮັດໄດ້ຫຼາຍ ເຮັດໄດ້ດົນ ແຕ່ລະມື້. ສະນັ້ນປະຕິບັດແຕ່ລະມື້ນີ້ ບໍ່ໃຫ້ຟ້າວ ບໍ່ໃຫ້ໃຈຮ້ອນ ຄ່ອຍປະຕິບັດໄປ. ຄັນເຮັດຕາຕະລາງໄວ້ວ່າ ເລີ່ມຈາກການຍ່າງ ອັນທີໜຶ່ງແລ້ວຍ່າງຈົງກົມ ອັນທີສອງແລ້ວມາຢືນ ອັນທີສາມແລ້ວມານັ່ງສະມາທິ ອັນທີສີ່ແລ້ວມາກາບກຳມະຖານ ທີຫ້າແລ້ວມາເກັບສະຕິ ຮອດຫ້າຢ່າງແລ້ວກະ ຄົບແລ້ວກະໄປຍ່າງ ບາດນີ້ລຸກຢືນຂຶ້ນແລ້ວກະໄປຍ່າງສະມາທິ ສອງແລ້ວກະໄປຍ່າງຈົງກົມ ສອງແລ້ວກະເຮັດຫຍັງກະຕາມລຳດັບ ຂໍ້ໜຶ່ງ ຂໍ້ສອງຄືເກົ່ານະ ຮອດຂໍ້ສຸດທ້າຍແລ້ວກັບມາຫາຂໍ້ທີໜຶ່ງອີກ ໝູນໄປໝູນມາ. ຄັນເຮົາບໍ່ຂຽນຈັ່ງຊັ້ນ ບໍ່ໝາຍວ່າມັນຈະບໍ່ຕໍ່ເນື່ອງ ຈັກໜ້ອຍວ່າໄປຍ່າງ ມາຢືນ ມານັ່ງ ກາບກຳມະຖານ ເກັບສະຕິ ນັ່ງສະມາທິ ມັນລືມບາດນີ້ ລືມ ໄປຍ່າງ ຍ່າງມາແລ້ວມານັ່ງ ມັນສະຫຼັບກັນ ມັນເລີຍເຮັດໃຫ້ສັບສົນ. ສະນັ້ນໝາຍໄວ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແລ້ວກໍຮອດສຸດທ້າຍແລ້ວກໍກັບມາຂໍ້ທີໜຶ່ງ ກໍຕາມລຳດັບຄືເກົ່າ. ອັນນີ້ເຮົາຈະບໍ່ສັບສົນໃນການປະຕິບັດ ແລະ ມັນຈະເປັນລະບົບ ມັນຈະຕໍ່ເນື່ອງເປັນລະບຽບໄດ້ດີ. ອັນນີ້ເອີ້ນວ່າວິທີການຂອງການປະຕິບັດນີ້ ເວົ້າເລື່ອງອິລິຍາບົດຕົວນີ້ກ່ອນເດ້. ບໍ່ທັນເວົ້າຕົວອື່ນ ຊຸມເຮົານະ ໃຫ້ເອົາອິລິຍາບົດຕົວນີ້ກ່ອນ ໃຫ້ມັນໄດ້ ໃຫ້ມັນຕໍ່ເນື່ອງກ່ອນ ໃຫ້ມັນຊຳນານກ່ອນເດ້. ຕົວອາລົມນະ ມັນຄ່ອຍປັບໄປ ຄ່ອຍປັບໄປ. ຄັນຕາບໃດຍັງບໍ່ໄດ້ເລື່ອງອິລິຍາບົດນີ້ ໄປອາລົມກໍປັບຍາກ. ສະນັ້ນຂໍໃຫ້ຊຸມແມ່ຫັ້ນຕັ້ງໃຈປະຕິບັດຕາມອິລິຍາບົດໃຫ້ມັນຕໍ່ເນື່ອງກ່ອນ ແລ້ວມັນຊິເປັນໄປເອງທຸກຢ່າງທີ່ເວົ້າມາ. ສະຕິມັນກໍມາເອງ, ສະມາທິກໍມາເອງ, ປັນຍາກໍມາເອງ. ແຕ່ຄັນບໍ່ໄດ້ຕົວຂໍ້ທີສອງນີ້ ບໍ່ຕໍ່ເນື່ອງເລີຍ, ສະຕິກໍບໍ່ມາ, ສະມາທິກໍບໍ່ມາ, ປັນຍາແຮ່ງໄກ. ເພາະວ່າບໍ່ຜ່ານອິລິຍາບົດນີ້ ຕົວອື່ນນີ້ຍັງໄກ. ນີ້ຄືລຳດັບຂອງການປະຕິບັດນະ, ບອກເຄັດລັບໃຫ້ ວ່າໃຫ້ອິລິຍາບົດຕົວນີ້ໃຫ້ມັນຜ່ານກ່ອນ, ໃຫ້ມັນຊຳນານກ່ອນ. ຂໍ້ທີສອງ ເລື່ອງອາລົມມັນຈັ່ງຕາມມາທີຫຼັງ. ເພາະສະນັ້ນຂໍໃຫ້ພາກັນຕັ້ງໃຈ ບໍ່ລົ້ມການປະຕິບັດ, ກໍຢາກໃຫ້ມັນຕໍ່ເນື່ອງໄປ, ບໍ່ນອນກໍຕັ້ງໃຈປະຕິບັດ ຢູ່ນິ່ງຢູ່ງຽບໆ, ທຸກຢ່າງໃຫ້ເປັນການປະຕິບັດ. ໄດ້ໄປຫ້ອງນ້ຳກໍຍ່າງຈົງກົມໄປ, ໄປອາບນ້ຳກໍອາບແບບກຳມະຖານ, ໄປສັນອາຫານກໍຍ່າງຈົງກົມໄປ. ທຸກຢ່າງໃຫ້ເປັນການປະຕິບັດໝົດ. ແຕ່ຄັນມາກຳນົດຢູ່ນີ້ຕາມລະບຽບ, ບັດໄປຫ້ອງນ້ຳກໍຍ່າງທຳມະດາໄປ ກໍຂາດອີກ. ໄປສັນກໍໄປບິນທະບາດ ເອົາອາຫານກໍຍ່າງທຳມະດາໄປ, ຕັກທຳມະດາ ສັນທຳມະດາ ກໍຂາດອີກ. ນີ້ມັນມີລຳດັບຂອງມັນ. ໄປສັນອາຫານກໍຍ່າງຈົງກົມໄປ, ຕັກກໍຕັກຕາມຈັງຫວະ, ມາສັນກໍກຳນົດຄ່ອຍໆສັນ. ນີ້ມັນກໍຈັ່ງຊິລະອຽດລົງ ລະອຽດລົງ. ສະນັ້ນ ອິລິຍາບົດຂອງການປະຕິບັດນີ້ ເລີ່ມຈາກອິລິຍາບົດຢືນ ຍ່າງ ນັ່ງ ນອນ ຄູ່ ຢຽດ ເຄື່ອນໄຫວເບື້ອງຕົ້ນ. ຕໍ່ໄປມັນຈະມີອິລິຍາບົດຍ່ອຍໆໆໆ ຄູ່ ຢຽດ ເຄື່ອນໄຫວ, ລ້ຽວຊ້າຍ ລ້ຽວຂວາ, ຫຼັບຕາ, ກືນນ້ຳລາຍ, ຫາຍໃຈ, ມັນກໍຈະກຳນົດຢູ່ຕະຫຼອດ. ເດ້ ການກຳນົດມັນຈະມີຕົວຫຍາບ ຕົວລະອຽດ. ຄັນເຮົາເອົາຕົວຫຍາບໆ ຕົວອິລິຍາບົດທີ່ເຮົາປະຕິບັດຜ່ານມານະ, ຢືນ ຍ່າງ ນັ່ງ ຄູ່ ຢຽດ ເຄື່ອນໄຫວ ເກັບສະຕິ ກາບກຳມະຖານ ຕົວນີ້ກ່ອນ ໃຫ້ມັນໄດ້ແຕ່ລະຢ່າງ ແຕ່ລະຢ່າງ ຈົນມັນຊຳນານ. ຄັນຊຳນານແລ້ວ ເວລາເຮົາຍົກປຶບ ສະຕິມັນນັບຂອງມັນເອງ ໜຶ່ງ ສອງ ສາມ ຂອງມັນໂລດ. ມັນເປັນເອງ ເຮົາບໍ່ໄດ້ນັບ ມັນເປັນເອງຂອງສະຕິ. ສະຕິມາເຮັດໜ້າທີ່ຂອງມັນແຫຼະ ເຮົາກໍສະບາຍ. ໜ້າທີ່ເຮົາບໍ່ເຮັດຫຍັງ ມີແຕ່ເຄື່ອນໄຫວ ແຕ່ສະຕິມັນຈະແລ່ນໄປຂອງມັນເອງ ແລ່ນໄປຂອງມັນເອງ. ສະມາທິກໍມາເອງ ປັນຍາກໍມາເອງ. ເຮົາມີແຕ່ເຄື່ອນໄຫວອິລິຍາບົດຕາມມັນຈັງຫວະຂອງເຮົາ ແຕ່ວ່າຕົວອື່ນນະ ເຂົາເຮັດໜ້າທີ່ຂອງເຂົາ. ເຮົາບໍ່ຕ້ອງຫ່ວງ ແລະ ບໍ່ຕ້ອງກັງວົນ ບໍ່ຕ້ອງຂ້ອງຄອຍ. ຂໍແຕ່ເຮັດກຳຂອງເຮົານີ້ ສະຫຼຸບສຸດທ້າຍ ກຳມະຫາກຳ. ກຳຄືການປະຕິບັດຂອງເຮົານີ້ ໃຫ້ມັນເປັນປົກກະຕິ ໃຫ້ມັນຕໍ່ເນື່ອງ ໃຫ້ມັນຖືກຕ້ອງຕາມຫຼັກ. ຕົວຜົນຂອງກຳມັນຈະຕາມມາ. ພາກັນເຮັດເດີ ຕັ້ງໃຈ. ອາຈານພຸດທະວີກໍນຳພາແຫຼະ ແຕ່ວ່າເຮົາກໍເຮັດ ເພິ່ນນຳພາແລ້ວ ເພິ່ນບໍ່ຢູ່ ເຮົາພັດເຊີຍ. ເພິ່ນບໍ່ຢູ່ ເຮົາພັດເຊີຍ ບາດນີ້ບໍ່ເຮັດ ບາດນີ້ ນັ້ນແຫຼະມັນບໍ່ຕໍ່ເນື່ອງ. ເພິ່ນນຳພາແລ້ວ ເພິ່ນບໍ່ຢູ່ ເຮົາກໍເຮັດຂອງເຮົາ ມັນຕໍ່ເນື່ອງ ມັນຈະໄດ້ໄວເດ້ເນາະ. ມື້ນີ້ເອົາສ່ຳນີ້ກ່ອນ ບໍ່ຢາກເວົ້າຫຼາຍວ່າ ຕົວອື່ນນະເຮົາກໍພໍໄດ້ ແຕ່ວ່າຢາກຢ້ຳຕົວການປະຕິບັດນີ້. ແຕ່ສ່ວນກຳນົດອາລົມແຫຼະ ບໍ່ທັນຢາກເວົ້າໃຫ້ຟັງ ແຕ່ວ່າຢາກໃຫ້ເວົ້າ ຢາກໃຫ້ເຂົ້າໃຈຕົວອິລິຍາບົດນີ້ກ່ອນເນາະ ມັນຈັ່ງຊິສືບຕໍ່ໄປໄດ້ໄວນະ.